ພໍ່ເພິ່ນກໍເອົາມາ ຄືສອດໃສ່ເນາະ ນີ້ ນີ້ ເບິ່ງ ປາໂຕ ນີ້ ໂອ້ ນີ້ ນີ້ ຂາດໝົດແລ້ວພີ່ນ້ອງເອີຍເນາະ ນີ້. ອັນນີ້ແຫຼະ ນີ້ ມັນຖາກມາ ເຫັນປີກໄມ້ຊິໄດ້ມັນ ນີ້ ຖາກ ອັນນີ້ກໍຫັກໝົດແລ້ວພີ່ນ້ອງເນາະ ນີ້ ປວກກິນໝົດ ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ນີ້ ອັນນີ້ຂາດໝົດນີ້ ໂອ້ ໂທ້ ພີ່ນ້ອງເອີຍເນາະ ນີ້ຂາດໝົດ ໂອ້ ບ່ອນທີ່ວ່າເພິ່ນນອນພີ່ນ້ອງເອີຍເນາະ ນີ້. ໂອ້ ຜ້າເສື່ອບໍ່ມີເນາະ ນີ້ ຜ້າເສື່ອນີ້ ທາງນີ້ກໍຄືເພິ່ນເອົາຜ້າຢາງມາກາງໄວ້ພີ່ນ້ອງເນາະ ນີ້ ຜ້າຢາງມາກາງໄວ້ກັນລົມກັນຝົນພີ່ນ້ອງ ນີ້ ບ່ອນນອນກໍຄືມີແຕ່ສາດພີ່ນ້ອງເນາະ ນີ້ ບໍ່ມີຫຍັງເລີຍ ມີແຕ່ສາດກັບຜ້າຫົ່ມຂາດໆ ນີ້. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມນະພີ່ນ້ອງ. ກະປັດຈຸບັນເນາະ ຄູດອຍກັບທີມງານພີ່ນ້ອງເອີຍເນາະ ກະມາຢູ່ທີ່ບ້ານຫ້ວຍລ້ຽງ ເມືອງງາ ແຂວງອຸດົມໄຊພີ່ນ້ອງເອີຍເນາະ. ກະໃນຄລິບນີ້ກະມີທາງນາຍບ້ານເພິ່ນພີ່ນ້ອງເນາະ ກະຄືຜູ້ໃຫຍ່ບ້ານນັ້ນແຫຼະເນາະ ກະແນະນຳຄູດອຍກັບທີມງານມາເນາະ ບອກວ່າມີຄອບຄົວໜຶ່ງພີ່ນ້ອງເອີຍເນາະ ເຊິ່ງວ່າເປັນຄອບຄົວຂອງຜູ້ເຖົ້າຜູ້ແກ່ນີ້ແຫຼະ ຢູ່ຄົນດຽວ ບໍ່ມີລູກ ບໍ່ມີຫຼານ ບໍ່ມີເມຍພີ່ນ້ອງເອີຍເນາະ ກະໃຊ້ຊີວິດແບບ ກໍຄືຂັດສົນລຳບາກຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າພໍ່ເຖົ້າເພິ່ນເປັນຄົນທີ່ວ່າດຸໝັ່ນຂະຫຍັນພຽນຫັ້ນແຫຼະພີ່ນ້ອງເນາະ. ແລ້ວກະນາຍບ້ານເພິ່ນກະແນະນຳໃຫ້ຄູດອຍກັບທີມງານເຂົ້າໄປເບິ່ງເນາະ. ນີ້ກະທາງເທິງນີ້ກະເປັນເຮືອນຂອງເພິ່ນ. ດຽວຈະເປັນແນວໃດ ແລ້ວກະຄູດອຍກັບທີມງານກະຈະພາພໍ່ແມ່ພີ່ນ້ອງກະຄືຂຶ້ນໄປໂອ້ໄປລົມນຳເພິ່ນເບິ່ງເນາະ ວ່າພໍ່ເພິ່ນຢູ່ຈັ່ງໃດ ກິນຈັ່ງໃດ ແລ້ວກະແຕ່ລະມື້ແຕ່ລະວັນກະຄືເຮັດຫຍັງເນາະ. ໂດຍ ສະບາຍດີເນາະພໍ່ເນາະ. ສະບາຍດີ ສະບາຍດີ. ໂດຍ ກະຕະກີ້ພວກເຮົາໄດ້ເຂົ້າໄປລົມທາງອີ່ພໍ່ຜູ້ໃຫຍ່ບ້ານເນາະພໍ່ເນາະ. ເຈົ້າ ກະອີ່ພໍ່ເພິ່ນແນະນຳມາພີ່ນ້ອງ ແລ້ວກະພໍດີອີ່ພໍ່ຜູ້ເສື້ອດຳແມ່ນເຈົ້າຂອງເຮືອນນີ້ແຫຼະ ແຕ່ວ່າເພິ່ນເປັນຊົນເຜົ່າມົ້ງວ່າເນາະພໍ່. ແມ່ນ ຊົນເຜົ່າມົ້ງ ແລ້ວກໍຄົນປາກກຶກ ປາກກຶກ ກໍເລີຍໃຫ້ອີ່ພໍ່ມາແປພາສາໃຫ້ນຳເວົ້າລີເນາະ. ອໍ ໂດຍ ໂດຍ. ບໍ່ຊັ້ນພວກລູກກໍຂໍແນະນຳຕົວກັນເດີ. ເຈົ້າ ເຈົ້າ. ອີ່ພໍ່ອັນບອກເພິ່ນວ່າພວກລູກມາແຕ່ບໍ່ແກ້ວຫັ້ນແຫຼະ ພວກລູກເປັນຢູທູບເບີ ພວກລູກມາຖ່າຍເອົາວິຖີຊີວິດ ຖ່າຍເບິ່ງຫໍເຮືອນ ບາງທີມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍຫັ້ນນະ ຄົນທຸກຄົນຍາກຫັ້ນນະ. ແມ່ນ. ອີ່ພໍ່ບອກລາວເພິ່ນກໍໄດ້. ໂອ້ ກໍອົວຈິ ກໍອົວຈິເຕົາ ໃຫ້ອາຈິ ກໍໃຫ້ຈິເປົາ ຍໍ ກໍນໍມາປູເປນີ້ ຍໍບໍ່ແກ້ວເດ້. ບໍ່ ເປມາອົວມາ ໂອ້ ຈິກໍຈິຍົງ ຈິຍົງ. ເພິ່ນ ນີ້ກໍນໍກໍຈິຍົງ ຈິຍົງນີ້ ຈິມົວອາຈິ ຈິມົວເຍຍ ຢູ່ອາຈິກໍຈິມົວ. ອໍ ເພິ່ນບໍ່ຮູ້ພາສາລາວຈັກຄຳເລີຍ? ບໍ່ຮູ້ເລີຍ. ອໍ ໂດຍ ໂດຍ. ອັນນີ້ເພິ່ນໃຊ້ແຕ່ພາສາມົ້ງເນາະນີ້ນະ. ໃຊ້ແຕ່ພາສາມົ້ງເນາະ. ອີ່ພໍ່ນາຍບ້ານເກັ່ງເຕີບ. ກໍສະແດງຄວາມຂອບອົກຂອບໃຈເນາະ ນຳລູກຫຼານ ຫຼືວ່າທີມງານທີ່ໄດ້ມາຈາກທ້ອງຖິ່ນ ມາຢ້ຽມມາຢາມ ມາກວດເບິ່ງ. ອັນນີ້ກໍເປັນຄອບຄົວໜຶ່ງທີ່ທຸກຍາກແທ້ໆແຫຼະ ຢູ່ບ້ານຫ້ວຍລ້ຽງໄທເຮົານີ້ນະ. ເພາະວ່າແຕ່ກີ້ນີ້ເພິ່ນກໍມາແຕ່ທາງໃດກໍບໍ່ຮູ້ ເຂົາມາແຕ່ທາງພູລີ ມາແຕ່ທາງບ້ານປານາຄົມ ມາຊິມາຢູ່ ກໍມັນມາຢູ່ໂດດດ່ຽວແນວນີ້. ລູກເມຍບໍ່ມີ ລູກເມຍບໍ່ມີ ມັນຫາກມາຢູ່ ແຕ່ກີ້ມັນຍັງແຂງແຮງ ແຕ່ວ່າດຽວນີ້ກໍຊຸດໂຊມແລ້ວ. ແຕ່ກ່ອນຫັ້ນຍັງແຂງແຮງ ແຕ່ລາວກໍຍັງເຮັດໄດ້ ເຮັດໄຮ່ ເຮັດສວນ ປູກມັນຕົ້ນ ເອົາມັນຕົ້ນຫັ້ນມາລ້ຽງຊີວິດນະ ນີ້ນະ. ໂດຍ. ເວລາອຶດເຂົ້າ ເວລາມັນບໍ່ທັນ ຕົວຢ່າງຄືຮອດອັນນ່າ ຍາມເດືອນ 8 ເດືອນ 9 ເນາະ ມັນມັກອຶດເຂົ້າ ຕອນນັ້ນ ລາວຕ້ອງເອົາມັນຕົ້ນມາລ້ຽງຊີວິດເປັນປະຈຳ. ກິນມັນຕົ້ນຕາງເຂົ້າເລີຍເນາະ. ແມ່ນ ກິນຕົ້ນຕາງເຂົ້າ ລາວເອົາໄປສອງສາມດວງມາ ແລ້ວກໍປອກ ປອກມາກໍຊອຍຈາວປົນເຂົ້າດຳນ້ອຍດຳກາດຳນັ້ນ ເຮັດແນວນັ້ນໄປຈົນຕະຫຼອດປີ ຕະຫຼອດປີ ແຕ່ລະປີ. ລຳບາກເນາະ ເວົ້າເນາະ. ແຕ່ວ່າເລື່ອງກິນເລື່ອງຢູ່ ອັນຊິມີເງິນຈະໄປຊື້ນີ້ ລາວເຮັດໄດ້ ອາຈີນຂອງມັນນີ້ມີແຕ່ຖັກຍຸກກວາດຫັ້ນໄປຂາຍ ລາງເທື່ອກໍປ່ຽນເຂົ້າ ລາງເທື່ອກໍມີແນວກິນບໍ່ ຊື້ໝີ່ຊື້ຫຍັງມາຕົ້ມເທົ່ານັ້ນ. ຖັກຍຸກກວາດເປັນເນາະ. ແມ່ນ. ຖັກຍຸກກວາດ. ບົວ ບົວໄກ່ຈິມົວນະ. ຈິມົວນະ ໄກ່ໝູຍັງບໍ່ມີສັງ ມັນວ່າ. ບໍ່ມີໝູ ບໍ່ມີໄກ່ຫຍັງຢູ່ແນວນີ້. ຕອນນັ້ນມັນມີເຮືອນໜຶ່ງຢູ່ນີ້ກໍເທົ່າຄືລາວນັ້ນແຫຼະ ຊື່ມັນຫຼໍ່ຈົງ ກໍຕາຍໄປໄກ. ແຕ່ດຽວນີ້ຍັງແຕ່ລາວແນວນີ້. ໂດຍ ໂດຍ. ອີ່ພໍ່ຖາມລາວ ອັນລາວຊື່ຫຍັງ? ຊື່ກໍແມ່ນລາວໂນ່ຢູ່. ລາວໂນ່ ລາວໂນ່. ອໍ ໄດ້ຈັກປີລະ? ໄດ້ຈັກປີລະ? ໂອ້ ຄືຈະບໍ່ຮູ້ໄດ້ 40 50 ຫື. ລືມ ຖາມເອົາອັນນ່າ ລາວເລັງມື້ກີ້ນີ້ໄປນຳ. ປະມານ 60 ຂຶ້ນໜ້າມີຢູ່ເນາະ. ພໍ່ຍັງໄດ້ 60 ປາຍແລ້ວເດ້. ທີ່ພໍ່ 60 ແລ້ວເນາະ. ໂອ້ ລາວກໍສູສີນັ້ນແຫຼະ. ເບິ່ງຊົງກໍ ສູສີ ໂດຍ ໂດຍ. ບໍ່ ຍັງບໍ່ທັນເຄີຍມີເມຍຈັກເທື່ອເນາະ ເມຍ. ກໍຊິເມືອ ປົນເມຍຊິເມືອ. ຕັ້ງແຕ່ເກີດມາບໍ່ມີເມຍ ບໍ່ມີລູກເນາະ. ເກີດມາບໍ່ເອົາເມຍ. ພໍ່ແມ່ຍາດຕິພີ່ນ້ອງເນາະ ຊັ້ນໄປໃສໝົດ? ຈຶ່ງບໍ່ຮູ້ ຕອນນັ້ນຄືຊິແມ່ນເຂົາຢູ່ທາງອັນນ່າ ບ້ານປານົກຄົມເຂົາເອີ້ນ ຢູ່ທາງຍອດຫ້ວຍຊີນ ທາງບ້ານປາດົງພີ້ແຫຼະ ອອກທາງນັ້ນມາ ມາແລ້ວຍັງມາຢູ່ນີ້. ຍ້າຍມາແລ້ວມາຄົນດຽວ ເຫັນໂຕຄົນດຽວນີ້ເນາະ. ຮູ້ວ່າຕົວເອງຕັ້ງບ້ານແນວນີ້ແຫຼະ ມັນເມື່ອເບິ່ງເຫັນລາວມີແຕ່ຜູ້ດຽວ ລາວຢູ່ແຕ່ຕອນນັ້ນເຖິງປັດຈຸບັນ. ອໍ ເລື່ອງພໍ່ເລື່ອງແມ່ນີ້ບໍ່ຮູ້ເລີຍເນາະ. ບໍ່ຮູ້. ອ້າຍອີພີ່ນ້ອງກໍບໍ່ຮູ້ເລີຍ. ອັນນີ້ນ້ອງເພິ່ນຍັງ ອັນນ່າ ຜູ້ອັນເອົາເມຍຢູ່ ເອົາເມຍຂະມຸເຮົາກໍຍັງ ນ້ອງເພິ່ນນະ. ໂອ້ ແມ່ນນ້ອງເພິ່ນນະ. ນ້ອງຜູ້ນີ້ ແຕ່ວ່າຈະແມ່ນນ້ອງຖັດກັນກໍບໍ່ຮູ້ວ່າແມ່ນນ້ອງອ້າຍນ້ອງນ້ອງ ລູກອ້າຍລູກນ້ອງກໍບໍ່ຮູ້. ແຕ່ວ່າບໍ່ມາເບິ່ງເພິ່ນຫວາ? ບໍ່ມາ. ມັນກໍຢູ່ຄອບຄົວລາວພຸ້ນ ມັນເອົາເມຍຂະມຸເຮົາເດ້. ອໍ ເປັນຄອບຄົວ ເຂົາເປັນພີ່ນ້ອງກັນວ່າຊັ້ນ. ລ້ຽງຄອບລ້ຽງຄົວໃຜຂອງມັນເນາະ. ແມ່ນແຫຼະ. ແຕ່ວ່າຈະເປັນອ້າຍນ້ອງກັນແທ້ໆຫຼືບໍ່ກໍບໍ່ຮູ້ເນາະ. ບໍ່ຮູ້ວ່າຈະແມ່ນອ້າຍນ້ອງແທ້ ພໍ່ດຽວແມ່ດຽວບໍ່ ຫຼືວ່າແມ່ນລູກອ້າຍລູກນ້ອງບໍ່ ກໍບໍ່ຮູ້. ເປັນອັນນັ້ນ. ອັນນີ້ນີ້ແມ່ນເຮືອນເພິ່ນເນາະ ນີ້ເນາະ. ແມ່ນ ອັນນີ້ເປັນເຮືອນເພິ່ນ. ເພິ່ນເຮັດເອງອະ ຫຼືວ່າ ເຮັດເອງ? ເຮັດເອງເລີຍອະ. ລາວເຮັດເອງ ແຕ່ວ່າອັນຕອນຕັ້ງທຳອິດອັນແທ້ກໍຈະມີພີ່ນ້ອງເຂົ້າມາຊ່ວຍ. ອໍ ເວລາມັນເພພັງແນວນີ້ແຫຼະ ມັນກໍມາສ້ອມ. ເພິ່ນໄປຫຍັງ? ໂອ້ ໄປເອີ້ນລຸງນ້ອຍມາແປຄວາມ. ໂອ້ ບໍ່ຢູ່ຊ້ຳເລ່ນ. ປາກບໍ່ຄ່ອຍ ປາກບໍ່ຄ່ອຍປານໃດເນາະ ປາກບໍ່ຄອບ. ພໍ່ເພິ່ນໄປເອີ້ນ ຍິ່ງເປັນພາສາມົ້ງເດ້ ເຮົາແຮງ ອັນເດັກນ້ອຍ ໄປເອີ້ນເດັກນ້ອຍມາແປພາສານີ້. ແລ້ວກໍເດັກນ້ອຍເພິ່ນກໍມີ ອັນນີ້ກໍບໍ່ຮູ້ດີເດ້ ຄວາມ ໂອ້ ສ່ຳນີ້ສຸດຍອດແລ້ວ ສ່ຳນີ້ ຈົບລະ. ເບິ່ງຈາກຜ້າໄມ້ຫັ້ນ ແມ່ນເອົາພ້າຖາກເອົາໄດ້ເນາະ. ແມ່ນໄປເກັບເອົາປີກໄມ້ເພິ່ນນະ ແລ້ວເອົາຂວານຖາກ. ອໍ ໂດຍ ນີ້ເວົ້າ ໂດຍ ອັນດິນເຮືອນນີ້ແມ່ນຂອງເພິ່ນຢູ່ຕິ? ແມ່ນ ເປັນເຮືອນຂອງເພິ່ນ. ແມ່ນເນາະ. ຕອນນັ້ນເຮົາມາແທກແບ່ງດິນແບ່ງປ່າມັນ ແລ້ວກໍແທກເປັນບ່ອນເປັນ ເພາະລາວໄດ້ຕັ້ງຢູ່ດົນມາແລ້ວ ເຮົາກໍເລີຍແທກໃຫ້ມັນເລີຍ. ອໍ ແລ້ວບ່ອນເພິ່ນເຮັດສວນມັນສວນຫຍັງນີ້ ແມ່ນດິນເພິ່ນນະ ຫຼືວ່າແນວໃດ? ແມ່ນດິນສວນຜູ້ອື່ນ ແຕ່ລາວຫາກມາເຮັດ. ອໍ ເຮັດພໍໄດ້ກິນເນາະ. ເຮັດພໍໄດ້ກິນ ມັນປູກແຕ່ບ່ອນດຽວຫັ້ນຕະຫຼອດແຫຼະ ແຕ່ລະປີ ແຕ່ລະປີມັນປູກ ຍາມນີ້ມາແລ້ວມັນຖາງ ຮອດຍາມຝົນມາແລ້ວມັນມາປູກແຕ່ບ່ອນເກົ່າຫັ້ນ ຢູ່ເທິງໃນຫ້ວຍ. ກິນມັນຕົ້ນເນາະ ເອົາມັນຕົ້ນມາກິນ. ໂດຍ ມັນເອົາຖົງຢາງ ມັນເອົາແພແດງ ພວກນີ້ເຮັດຫຍັງ ເຂົາມັກເອົາແພແດງປາບອ້ອມເລີຍ ຄືປາບອັນສັດປ່ານີ້ແຫຼະ. ຕາມທີ່ນາຍບ້ານເບິ່ງນີ້ ເພິ່ນນີ້ເປັນຄົນກະດຸໝັ່ນຢູ່ ຫາຄວາມຫາກິນ. ເລື່ອງດຸນີ້ ລາວສາມາດລ້ຽງຊີບລາວໄດ້. ອໍ ໂດຍ ຕອນອັນພໍ່ເຖົ້ານີ້ຍັງບໍ່ທັນຕາຍນີ້ ລາງເທື່ອນີ້ລາວຍັງມາກິນເຂົ້ານຳລາວນີ້ເດ້. ປານນັ້ນລາວແມ່ນຄົນປາກກຶກ. ໂດຍ ຜູ້ນີ້ແທ້ປາກແຈ້ງ ຮູ້ດີ ມີລູກມີເມຍ ແຕ່ວ່າລູກເມຍຕາຍໝົດ ມັນວ່າ. ແລ້ວກໍລາວກໍໂດດດ່ຽວຢູ່ຄືເພິ່ນນັ້ນແຫຼະ ແຕ່ລາວຜູ້ນີ້ແທ້ປາກແຈ້ງ ໂອ້ ຄຳລາວ ລາວກໍຮູ້ດີ ຕອນເຂົາມາກິນອັນຢາມ້າຫັ້ນນະ ຕອນນັ້ນນະ. ອໍ ບໍ່ມີເງິນຊື້ຫຼາຍ ກິນແລ້ວມັນແຫ້ວລົງເດ້ ເຈົ້າບໍ່ມີເງິນຊື້ເປັນປະຈຳເນາະ ມາກິນ ແຫ້ວລົງ ແຫ້ວລົງຕາຍ. ຖ້າອັນນີ້ແທ້ບໍ່ສູບ ຮອດຢາສູບມັນກໍບໍ່ສູບ. ໂດຍ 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 ມີແຕ່ລາວເຮັດຫາ ເຮັດໄຮ່ ຄ່ອຍເຮັດຄ່ອຍກິນໄປເນາະ. ເຮັດໄຮ່ກໍບໍ່ຫຼາຍ ມັນຄົນປາກກຶກ ເຮັດກໍບໍ່ໄດ້ຫຼາຍຫັ້ນແຫຼະເນາະ. ແມ່ນ ດຽວນີ້ດຽວກໍ ກຳລັງກໍແຮ່ງຫຼຸດລົງແລ້ວເນາະ ເຖົ້າແກ່ແລ້ວ ແຮງງານກໍບໍ່ມີ ບໍ່ເຕັມສ່ວນແດ່ ການສື່ສານກໍບໍ່ຄ່ອຍປານໃດ. ສັດປ່າກໍຫາຍຫ່ວງເດ້ ເຮົາເຮັດດຳນ້ອຍນີ້ ໝູໄປເຂົ້າຄືນດຽວນີ້ລຽບຮ້ອຍແຫຼະ ເລື່ອງໄຮ່ນີ້ນະ. ປູກມັນຕົ້ນຄືກັນ ຄັນເຮັດດຳນ້ອຍນີ້ກໍບໍ່ໄດ້ແຫຼະ ໝູປ່າເຂົາກໍທຸບັກໃຫ້ ເຂົ້າໄປກິນນີ້ໝົດເລີຍເນາະ. ເອີ ໝົດເລີຍ. ອີ່ພໍ່ຖາມລາວເບິ່ງວ່າ ທຸກມື້ນີ້ລາວກໍມີເຂົ້າກິນນະ ຫຼືວ່າລາວກິນແຕ່ມັນຕົ້ນໄດ໋? ນີ້ ກໍນໍ ກໍນໍ ໝໍ ໝໍກໍນໍ ໝໍຊົ່ວ ໝໍເບົາ ໝໍຊົ່ວ ໝໍຊົ່ວຊື່ ກໍມ່ວນເດົາ ຈະມົວ ໝໍລູກ. ໂອ້ ມາຊື້ກິນເປັນໂລ. ກູຊິຂາດຂາຍເລີຍ. ເຂົາກໍຄືຊິໝົດແລ້ວ ເບິ່ງ ໄປເອົາຜັກຢູ່ນີ້ໄປກວາດ. ອໍ ເພິ່ນ ຊື້ມາເທື່ອ 2 ໂລ ມັນວ່າ ຜັກຢູ່ກວາດໄປຂາຍ ໄດ້ເງິນມາໄປຊື້ເຂົ້າເທື່ອລະ 2 ໂລເນາະ. ຢູ່ບ້ານເຮົາເຂົ້ານີ້ເພິ່ນຂາຍກິໂລເທົ່າໃດເກາະ? ໄລ່ ຄັນເຂົ້າງາມນີ້ຍັງແມ່ນໂລ 15. ກິນເຂົ້າຈ້າວເນາະ. ກິນເຂົ້າຈ້າວ ຈຳເປັນເຂົ້າໜຽວກໍກິນ ແຕ່ວ່າຄືນີ້ສ່ວນຫຼາຍເຂົາຈະກິນເຂົ້າຈ້າວ. ລາວໄປຂາຍຢູ່ກວາດນີ້ ລາວຂາຍນີ້ອັນໜຶ່ງ 20 ພັນ. ອັນໜຶ່ງ 20 ພັນເນາະ. ແມ່ນ ຢູ່ກວາດເຮັດເອງກັບມື ຄືກັບໂຕນີ້ເນາະ ນີ້ພີ່ນ້ອງ. ແມ່ນ. ອັນນີ້ມາຕະກີ້ກໍເຫັນລາວອັນຈັບຢູ່ ລູບໄປລູບມາ ຄືເອົາມາຈັກ ມາຖັກຢູ່ກວາດ. ມັນເລົ່າປະຢູ່ໃນຫັ້ນ ເທົ່າລະກໍ ຈັກໜ້ອຍພາພີ່ນ້ອງເຂົ້າໄປເບິ່ງຢູ່ກວາດຢູ່ໃນເນາະ ອີ່ພໍ່ວ່າຢູ່ໃນວ່າຊັ້ນ. ເພິ່ນຖັກກັບມືເລີຍ ເອົາໄປຂາຍ. ນອກຈາກຢູ່ກວາດແລ້ວ ເພິ່ນຍັງເຮັດຫຍັງເປັນເດ້? ບໍ່ເຮັດຫຍັງເລີຍ ມີແຕ່ເຮັດ ອາຊີບນີ້ເຮັດແຕ່ຢູ່ກວາດ ຢູ່ກວາດກັບເຮັດສວນເນາະ. ສານກ້ວຍສານຫຍັງຊັ້ນບໍ່ເປັນ. ເຮັດຢູ່ກວາດໃນຍາມນີ້ ຄັນຍາມບໍ່ມີຢູ່ກວາດກໍບໍ່ຮູ້ເລີຍ ດອກແຄມຫຼາຍແລ້ວບໍ່ຮູ້ໄດ້ຈະເອົາມາປ່ຽນເລີຍ. ຍາມບໍ່ມີດອກແຄມກໍຊ່າງເຮັດເອົາເນາະ. ຊອກເອີ້ນຜູ້ນ້ອຍ. ເອີ ມັນຊອກເອີ້ນຜູ້ນ້ອຍມາແປຄວາມມັນ ລາວບໍ່ຮູ້. ອັນນີ້ຈະຖາມລາວກິກິໆກໍບໍ່ຮູ້ຄືກັນ. ບໍ່ຮູ້ອັນຍິບອັນຍ່ອຍເນາະ. ແມ່ນ. ຮູ້ຖາມອັນໃຫຍ່ໆ ຖາມກິນເຂົ້າກິນນ້ຳ. ເອີ ກິນເຂົ້າກິນນ້ຳ. ໂອ້ຍ ເນາະ ເລື່ອງພາສົມພາສາກໍສື່ສານກັນຄ່ອນຂ້າງລຳບາກເຕີບ. ເພາະວ່າທາງພໍ່ເຖົ້າເພິ່ນນັ້ນ ເພິ່ນເປັນຊົນເຜົ່າມົ້ງເນາະ. ແມ່ນ. ສ່ວນຜູ້ໃຫຍ່ບ້ານເພິ່ນເປັນຊົນເຜົ່າຂະມຸເນາະ. ແມ່ນ. ກໍເລີຍວ່າຕ່າງກັນ ແຕ່ວ່າດີແຕ່ຜູ້ໃຫຍ່ບ້ານກໍສາມາດສື່ສານໄດ້ໃນລະດັບໜຶ່ງ. ໂອ້ໂຫ ຄອບເລີຍແຫຼະ ຈົບປະລິນຍາຕີແລ້ວ. ເພິ່ນອາຍອະ ເອີນະ. ມັນບໍ່ຮູ້ວ່າມັນ ເຂົາເຈົ້າຈະຖ່າຍເຮົາເຮັດສ້າງ. ອໍ ເອົາ ເພິ່ນກໍເລີຍເອີ້ນຜູ້ນ້ອຍມາໄວ້ແປເນາະ. ເອີ ແນວນັ້ນແຫຼະ ມັນຊອກຫາຜູ້ນ້ອຍ ຈະບອກມັນມາແປ ເຮົາບໍ່ຮູ້ຄວາມ. ໂດຍ ໂດຍ. ເອີ ໂອ້ ອີນັ້ນມາຊອກຜູ້ ຊອກຜູ້ໃຫຍ່ມາ ຜູ້ນ້ອຍຄືກັນ. ພໍດີ ອັນອີ່ພໍ່ເພິ່ນກໍໜ້າຈະແບບ ນາງຮູ້ຄວາມເດ້ ມານີ້ ມານີ້ ມາຫາເຖົ້າພີ້. ບໍ່ເຄີຍມີຜູ້ໃດມາຖາມ ແນ່ ອີ່ພໍ່ຖາມ. ໂອ້ ແລ່ນໜີໝົດແລ້ວ. ຖາມລະອຽດແປລະອຽດກໍບໍ່ຄ່ອຍລະອຽດພໍປານໃດນະ. ຄູຄິວ ຄູຄິວບອກນາງນີ້ ເພິ່ນໜ້າຈະໄດ້ຢູ່. ໜ້ອຍເອີຍ ດຽວອາຍຂະໜົມໃຫ້ໄປ. ຮູ້ພາສາລາວບໍ່ເນາະ? ສະບາຍດີ ສະບາຍດີລູກ. ຍໍຍົງ ຍໍຍົງ. ເດ້ ອີ່ພໍ່ຜູ້ໃຫຍ່ບ້ານລອງເວົ້າເບິ່ງດູ ນ້ອງກໍຮູ້ແປບໍ່? ນ້ອງເພິ່ນກໍຢາກກ້າໆເດ້ເນາະ ຢາກກ້າໆ ຢາກຢ້ານໆເດ້. ນ້ອງເພິ່ນເປັນມົ້ງນີ້ ເມື່ອກີ້ເພິ່ນປາກພາສາກະມຸເລີຍ. ຄັນແມ່ນນັກຮຽນຢູ່ຫັ້ນນີ້ຈົບ ໂອ້. ເອີ ນັກຮຽນຈົບບໍ່ເນາະ? ນັກຮຽນຢູ່ຫັ້ນມີນີ້ ຄົນມົ້ງເຂົາຮູ້ຄວາມກະມຸແຈ້ງ. ໂດຍ. ນີ້ກໍວ່າບໍ່ຮູ້. ເປັນຈັ່ງໃດຄູດອຍ ສື່ສານກັນມັນກໍຍາກ ແຕ່ເຮົາກໍພໍຮູ້ຄ່າວໆເນາະ. ໂດຍ. ພໍຮູ້ຄ່າວໆ ອີ່ພໍ່ອະທິບາຍສູ່ຟັງ ດຸໝັ່ນຂະຫຍັນພຽນຢູ່ພີ່ນ້ອງເນາະ ແຕ່ວ່າເຮັດວຽກກໍບໍ່ໄດ້ເຕັມເມັດເຕັມໜ່ວຍ ຄືອີ່ພໍ່ເພິ່ນເວົ້າ. ໂຕນີ້ກໍອາດຈະເປັນເຮືອນຂອງພໍ່ເພິ່ນພີ່ນ້ອງເນາະ. ກະຕາມທີ່ວ່ານາຍບ້ານ ຫຼືວ່າຜູ້ໃຫຍ່ບ້ານເພິ່ນວ່ານີ້ເນາະ ກະພໍ່ເພິ່ນກະເປັນຄົນທີ່ວ່າ ໂອ້ ດຸໝັ່ນສຸດພີ່ນ້ອງເອີຍເນາະ. ກະເພິ່ນກະເຮັດຕາມທີ່ວ່າເພິ່ນເຮັດໄດ້ຫັ້ນແຫຼະເນາະ ເພາະວ່າອາຍຸກໍເຖົ້າແກ່ແລ້ວພີ່ນ້ອງເອີຍເນາະ. ນີ້ ໂຕນີ້ກະຈະເປັນ ກໍຄືຕົ້ນຫວາຍພີ່ນ້ອງເນາະ ພໍ່ເພິ່ນກະເອົາມາຈັກ ແລ້ວກໍມາຕາກແດດໃຫ້ມັນແຫ້ງ ເພື່ອທີ່ວ່າຈະໄປຖັກເຮັດຢູ່ກວາດພີ່ນ້ອງເນາະ. ນີ້ ໂຕນີ້ກໍເປັນ ຕົ້ນດອກແຄມພີ່ນ້ອງເນາະ ທີ່ວ່າພໍ່ເພິ່ນເອົາມາປະໃຫ້ມັນແຫ້ງ ເພື່ອທີ່ວ່າຈະເຮັດຢູກວາດພີ່ນ້ອງ ເພາະວ່າພໍ່ເພິ່ນລະແມ່ນຊ່າງເຮັດຢູກວາດພີ່ນ້ອງເນາະ. ນີ້ ກະໂຕນີ້ກະເປັນດິນເຮືອນກະນ້ອຍໆ ພີ່ນ້ອງເນາະ. ນີ້ກະຄືເປັນດິນທີ່ວ່າບ້ານເພິ່ນຈັດໃຫ້ເນາະ. ນີ້ ຢູ່ໃນເຮືອນກະຈະມີໝາກນັດແບບນີ້ພີ່ນ້ອງ ພໍ່ເພິ່ນປູກເນາະ. ນີ້ ໂຕນີ້ກະຈະເປັນຕົ້ນຫວາຍເນາະ ຕົ້ນຫວາຍທີ່ວ່າເພິ່ນຊິມາຈັກ ແລ້ວກະທີ່ວ່າຈະເຮັດຢູກວາດພີ່ນ້ອງເນາະ ທາງເຮັດຢູກວາດນີ້. ສະພາບບ້ານກະຈະປະມານນີ້. ໂຕນີ້ລະແມ່ນຕາມທີ່ວ່າຜູ້ໃຫຍ່ບ້ານເພິ່ນວ່າແມ່ນເພິ່ນໄປເຮັດເອງພີ່ນ້ອງເນາະ. ນີ້ເພິ່ນເອົາມາ ເອົາຜ້າຄືໄປຖາກໆໆໆເອງພີ່ນ້ອງເນາະ. ເປັນໄມ້ປີກທີ່ວ່າເພິ່ນເລື່ອຍ ແລ້ວກະເພິ່ນຖິ້ມຢູ່ປ່າພີ່ນ້ອງເນາະ. ແລ້ວກະອີ່ພໍ່ເພິ່ນກະເອົາຜ້າໄປ ກະຄືຖາກໆໆເປືອກມັນອອກເນາະ ແລ້ວກະມາເຮັດເປັນບ້ານພີ່ນ້ອງເນາະ. ນີ້ ນີ້ ໂອ້ ນີ້ເນາະ ພໍ່ເພິ່ນເຮັດບ່ອນໃດແລ້ວກະ ມັນເຫັນເພິ່ນປະບ່ອນໃດແລ້ວມັນຈັບມາຖາກມັນ ແອ້ມໄປເລັກໆນ້ອຍໆ. ເຫັນເພິ່ນເລື່ອຍຖິ້ມບ່ອນໃດກະຈັບມາ ແລ້ວກະມາຖາກ ແລ້ວກະບ່ອນໃດທີ່ວ່າມັນເປັນເປົ່າວ່າງເນາະ ບ່ອນໃດທີ່ວ່າມັນໂປດມັນເພກະມາໃສ່ໃໝ່ເນາະ. ນີ້ແບບນີ້ພີ່ນ້ອງເນາະ. ນີ້ ໂຕນີ້ກະຄືຈະອອກແລ້ວເນາະ. 30 ກວ່າບາດ ນີ້ 33 35 ບາດ. ປາໂທ້ ເພິ່ນເຮັດຫຼາຍອັນຢູ່ເນາະ ຍັງບໍ່ທັນແລ້ວເທື່ອພີ່ນ້ອງເອີຍ. ທາງນີ້ກະຈະເປັນໄມ້ຟາພີ່ນ້ອງເນາະ. ນີ້ ນີ້ພີ່ນ້ອງ ທາງຫຼັງກະຈະເປັນໄມ້ຟາເນາະ. ນີ້ທາງເທິງກະມຸງດ້ວຍ ຄືຫຍ້າໝາກຄໍ້ພີ່ນ້ອງເນາະ. ນີ້ເປັນໃບໝາກຄໍ້ພີ່ນ້ອງເອີຍເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງກະຄືເຂົ້າໄປເບິ່ງທາງໃນພີ່ນ້ອງເອີຍເນາະ. ນີ້ ຕາມນີ້ກະຄືເຫັນດາວເຫັນເດືອນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ເພາະວ່າມັນເກົ່າແລ້ວເນາະ. ນີ້ພໍ່ເພິ່ນກະເອົາມາຄືສອດໃສ່ເນາະ. ນີ້ ບ່ອນໃດທີ່ວ່າມັນຮົ່ວ ອີ່ພໍ່ເພິ່ນກະເອົາມາສອດໃສ່ ສອດໃສ່ພີ່ນ້ອງເອີຍເນາະ. ໃຫ້ອີ່ພໍ່ເພິ່ນພາໄປເບິ່ງຢູ່ໃນເນາະ. ໄປ ພໍ່ໄປ. ດຽວຈະພາໃຫ້ຜູ້ໃຫຍ່ບ້ານເພິ່ນ ກະຄືໄປເບິ່ງຢູ່ໃນພີ່ນ້ອງ. ໂອ້ໂທ້ ນີ້ ອັນນີ້ກະຈະເປັນທາງໃນພີ່ນ້ອງເນາະ. ນີ້ ປາໂທ້ ຝາພີ່ນ້ອງເອີຍ. ນີ້ຄືໂປດທີ່ຂາດໝົດເນາະພີ່ນ້ອງເນາະ. ນີ້ເບິ່ງ ປາໂທ້ ນີ້ ໂອ້ ອັນນີ້ນີ້ຂາດໝົດແລ້ວພີ່ນ້ອງເອີຍເນາະ. ນີ້ ອັນນີ້ແຫຼະ ນີ້ ມັນຖາກມາເຫັນປີກໄມ້ເທື່ອມັນ ນີ້ ອັນນີ້ກະຫັກໝົດແລ້ວພີ່ນ້ອງເນາະ. ນີ້ ປວກກິນໝົດເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ ນີ້ ແບບນີ້ກະຄືກັນພີ່ນ້ອງເອີຍເນາະ. ນີ້ຂາດໝົດນີ້ ໂອ້ໂທ້ ພີ່ນ້ອງເອີຍເນາະ. ນີ້ຂາດໝົດ. ໂອ້ ເຂົາເພິ່ນຍັງແຕ່ຄູ່ດຽວ. ໂອ້ ອັນນີ້ບ່ອນເພິ່ນດັງໄຟ. ອັນນີ້ມັນຍັງເຂົ້າຫວາ? ໂອ້ ເຂົ້າຍັງແຕ່ຄູ່ດຽວ. ໂອ້ ເຂົ້າ ເຈົ້າ ເພິ່ນຍັງຄູ່ໜຶ່ງເນາະ. ເຂົ້າຍັງຄູ່ໜຶ່ງ. ອໍ ໂທ້ ບ່ອນນີ້ຄືວ່າຄັບແຄບແທ້ມັນເນາະ. ອັນນີ້ບ່ອນເພິ່ນນອນຫວາ? ແມ່ນໆ ໂອ້ ພີ່ນ້ອງ ນີ້ ໂອ້ ນີ້ ໂອ້ ບ່ອນທີ່ວ່າເພິ່ນນອນພີ່ນ້ອງເອີຍເນາະ. ນີ້ ໂອ້ ຜ້າເສື່ອບໍ່ມີເນາະ. ນີ້ ຜ້າເສື່ອນີ້ ທາງນີ້ກະຄືເພິ່ນເອົາຜ້າຢາງມາກາງໄວ້ພີ່ນ້ອງເນາະ. ນີ້ ຜ້າຢາງມາກາງໄວ້ກັນລົມກັນຝົນພີ່ນ້ອງ. ນີ້ ເພາະມັນຮ້າງ. ນີ້ ທາງເທິງນີ້ກະຄືມັນຮ້ອນ ເພິ່ນເອົາໄມ້ແປ້ນມາໃສ່ ແລ້ວກະເອົາແກັດມາໃສ່ ເພື່ອໃຫ້ມັນເຢັນພີ່ນ້ອງເນາະ. ນີ້ ໂຕນີ້ກະຄືຮ້າງໂປດເພນີ້. ບ່ອນນອນກະຄືມີແຕ່ສາດພີ່ນ້ອງເນາະ. ນີ້ ບໍ່ມີຫຍັງເລີຍ ມີແຕ່ສາດກັບຜ້າຫົ່ມຂາດໆນີ້ ສອງໂຕສາມໂຕ. ອັນນີ້ກະຈະເປັນເຄື່ອງນຸ່ງຂອງເພິ່ນ. ນຸ່ງກໍຊ່ຳນີ້ ບ່ອນນອນກໍຊ່ຳນີ້. ໂທ້ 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 ໂອ້ ໂທ້ ນ້ອຍເນາະ. ໂອ້ ອັນນີ້ຫວາ ຢູ່ວັດທີ່ວ່າເພິ່ນເຮັດນະ. ອັນນີ້ແຫຼະ. ໂອ້ ພີ່ນ້ອງເນາະ ນີ້ ເຮັດແລ້ວ ມີສອງສາມອັນ. ເລົ່າວ່າເຫັນອັນນີ້ແລ້ວ. ປາໂທ້ ທ່ານຜູ້ຊົມຫຼາຍແທ້ ທ່ານຜູ້ຊົມນີ້. ລູກຫຼານຂອງ ຍົກກວາດ ທີ່ວ່າອີ່ພໍ່ເພິ່ນຖັກພີ່ນ້ອງເນາະນີ້. ຖັກ ນີ້ ປາໂທ້ ມັດກໍຄືດ້ວຍ ມັດເປັນມັດແລ້ວກໍມາທົບໃສ່ກັນ ຖັກ ເຄືອຫວາຍເນາະ ຕົວນີ້ເນາະ. ຕົ້ນຫວາຍພີ່ນ້ອງເນາະນີ້. ໂອ້ ຢ່າງຄັກນີ້. ທາງເທິງນີ້ອີ່ພໍ່ເພິ່ນກໍເຮັດມາສອງອັນສາມອັນພີ່ນ້ອງເນາະ ແຕ່ວ່າຍັງບໍ່ທັນແລ້ວ. ທັນແລ້ວ. ອັນຖາມອີ່ພໍ່ເພິ່ນ ເພິ່ນເຮັດ ເພິ່ນຂາຍອັນໜຶ່ງແມ່ນຈັກພັນ? ວ່າເຂົາຂາຍ 10,000 ມັນວ່າ 20,000. 10,000. 10,000. 10,000 ກະ? ເກົ້າເຊຍ. ໂອ້ 10,000 ພີ່ນ້ອງນີ້. ບາດໜຶ່ງເກົ້າເຊຍ ຢໍເນາະ. ໂອ້ ບໍ່ໄດ້ຫຼາຍແລ້ວກໍເອົາເນາະ ບໍ່ໄດ້ສົງສານນະ 20,000 ແລ້ວກໍເອົາ. ໂອ້ ເບິ່ງເນາະ ນີ້ ຕົວນີ້ເປັນບ່ອນທີ່ວ່າເພິ່ນ ຕຸກນ້ຳ ຕຸກນ້ຳທີ່ວ່າເພິ່ນຕັກນ້ຳພີ່ນ້ອງເນາະນີ້. ໂປດເປຂາດໝົດນີ້ ຄຸຖ້ວຍບ່ວງ. ປ້າໂທ້ ພີ່ນ້ອງເອີຍເນາະນີ້ ອັນນີ້ເປັນຕົ້ນຫວາຍພີ່ນ້ອງເນາະ. ຕົ້ນຫວາຍລາວ ທີ່ວ່າເພິ່ນ ລາວຈະມາຖັກຍົກກວາດເນາະ. ປ້າໂທ້ ພີ່ນ້ອງເອີຍເນາະ. ນີ້ເບິ່ງທາງນີ້ກໍຄືຕາເວັນຕ້ອງຕາເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ ບ່ອນນີ້ເພິ່ນກໍເອົາຕົວນີ້ໃສ່ໄດ້ພີ່ນ້ອງເນາະ. ນີ້ເປັນໃບອັນໝາກກໍເນາະ. ຂາດໝົດ ຫັກໝົດແຖວນີ້ນີ້. ນີ້ ປ້າໂທ້ ບໍ່ມີເຫຼືອ. ປ້າໂທ້ ອັນນີ້ເພິ່ນເກັບອີ່ຫຍັງມານີ້? ປ້າໂທ້ ກາໄຟ. ວ່າກາໄຟມັນເອົາຫຼາຍ ມັນວ່າໄປເກັບຕົວບໍ່ມີອັນນ້ຳມັນ. ໂອ້ ນີ້ຢ່າງໜ້ອຍດຽວເນາະນີ້. ເພິ່ນໄປເກັບນຳອັນໄທບ້ານເພິ່ນຫວາ. ເຂົາຖິ້ມແລ້ວມັນຈະເກັບມາເອົາ. ໂອ້ ນີ້ກໍຄືນ້ຳມັນບໍ່ມີເນາະ. ນີ້ ແລ້ວກໍເອົາມາວ່າຈີອວນດາວດາວມາຈິມ ບໍ່ມີນ້ຳມັນພີ່ນ້ອງເນາະ. ມີແຕ່ຕົວນີ້ຢ່າງໜ້ອຍດຽວພີ່ນ້ອງນີ້ ເກືອບບໍ່ເຫັນ. ນີ້ ປ້າໂທ້ ນີ້ໄດ້ຍິນອັນຜູ້ໃຫຍ່ບ້ານວ່າ ຈັບຜານີ້ຕັ້ງແຕ່ອັນນັ້ນພຸ້ນເນາະ. ເຂັນ ເອົາບ້ອງມັນໂຕຫາສັງເຂັນກໍເຂັນໃຫ້ມັນແດ່. ໂອ້ ພີ່ນ້ອງ ມີແຕ່ລັບ. ນີ້ ຖົງແມ່ນຫຍັງກໍ ໂອ້ ຂາດ. ໄປເສຍແລ້ວ ເອົາຖົງນີ້ກັບຜ້ານີ້ບໍ່. ໂອ້ ຖົງອັນນີ້ຫວາ? ເອີ ໄປ. ໂອ້ ໂທ້ ໂທ້ ນີ້ ຍັດໃສ່ຖົງ. ໂອ້ ພີ່ນ້ອງເນາະ ນີ້ເບິ່ງເກີບ ນີ້ ຖອດຈັ່ງນີ້ເບິ່ງ ຖອດອອກມາຈັ່ງນີ້ເບິ່ງໄດ້ອະ. ນີ້ເຫຼັກເຂົ້າລະແຊ ເຫຼັກເຂົ້າລະແຊ ເຫຼັກ ນີ້ ເອີຍ ພີ່ນ້ອງເອີຍເນາະ ນີ້ຂາດ ຂາດທັງສອງເບື້ອງ. ອັນນີ້ກໍຂາດ ເພິ່ນເອົາເຊືອກມັດນີ້. ທາງນີ້ກໍຄືກັນເນາະ ນີ້ຂາດທັງສອງເບື້ອງ ເພິ່ນເອົາເຊືອກມັດ. ໂອ້ຍ ໂຕ ໂອ້ ພີ່ນ້ອງເອີຍເນາະ ບໍ່ໃຫ້ວ່າເລີຍ ກໍຄືສະພາບທາງໃນຫັ້ນນະ. ປ້າ ມາ ເຮົາອອກມາທາງນອກບັດນີ້. ປ້າໂທ້ ຊີວິດທໍລະຫົດຂະໜາດເນາະ ພໍ່ເຖົ້າເນາະ. ພວກລູກມັກ ພວກລູກເປັນກຳລັງແຮງໃຈໃຫ້ເດີ ຄົນສູ້ຊີວິດເດີພໍ່ເດີ. ເຖິງວ່າ ແມ່ນ ແມ່ນ ເຖິງວ່າຮ່າງກາຍຂອງລາວແບບຊິບໍ່ເໝືອນຄົນອື່ນຫັ້ນນະເນາະ ແຕ່ວ່າລາວສູ້ຊີວິດແບບ ອັນໃດກໍແບບເພິ່ງຕົວເອງເນາະ ບ່າວລີເນາະ. ໂດຍ ສູ້ເພື່ອໃຫ້ຢູ່ລອດຫັ້ນນະ. ພວກເຮົາມາເຫັນ ພວກເຮົາແບບຕື່ນຕັນໃຈ ແລ້ວກໍພູມໃຈຫຼາຍນະ. ຈັ່ງຊັ້ນພວກເຮົາທັງສາມຄົນຂໍເປັນຕົວແທນໃຫ້ກັບອັນຜູ້ໃຫຍ່ໃຈບຸນເພິ່ນ ດຽວຂໍມອບເປັນຂອງຂວັນເລັກນ້ອຍໆ ກໍຄືເປັນເງິນຈຳນວນໜຶ່ງ ເອົາໃຫ້ເພິ່ນເອົາໄວ້ຊື້ເຂົ້າຊື້ນ້ຳກິນ. ເອີ ເຈົ້າ ພໍຢູ່ໄດ້ກຸ້ມມື້ກຸ້ມວັນໄປຈັກເລັກຈັກນ້ອຍເນາະ. ໂດຍ ເປັນກຳລັງແຮງໃຈໃຫ້. ກໍຖືວ່າສົມຄວນນະ ຖືວ່າເພິ່ນບໍ່ສົມປະກອບເນາະ ບໍ່ ຮ່າງກາຍບໍ່ສົມບູນຫັ້ນນະ ແຕ່ວ່າເພິ່ນກໍຍັງແບບສູ້ຊົນລ້ຽງຊີວິດຕົວເອງມາເນາະ. ເອົາພໍຢູ່ລອດ. ໂດຍ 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 ພໍຢູ່ລອດ ແຕ່ວ່າລອດມາຫຼາຍປີແລ້ວກໍສຸດຍອດເດ້. ໂດຍ ແບບບໍ່ນິ່ງດູ ແບບບໍ່ນິ່ງເສີຍໆນະເນາະ. ແບບວ່າບໍ່ໄປຂໍເພິ່ນກິນລ້າໆນະ ເພິ່ນກໍເຮັດຕາມທີ່ວ່າເພິ່ນເຮັດໄດ້ຫັ້ນນະ. ມີກໍເຮັດກິນ ບໍ່ມີກໍເອົາມັນຕົ້ນມາກິນ ຄືຕ່າງເຂົາ ຄືເວົ້າ ສຸດຍອດເນາະ. ຊັ້ນພວກລູກກໍຊິອັນຊ່ວຍລາວຜູ້ລະແສນຜູ້ລະໃດໄປກັນເດີ. ເຈົ້າ ເຈົ້າ ບໍ່ເປັນຫຍັງ. ອັນນີ້ເງິນ 100,000 ກີບຈາກແມ່ເອເພິ່ນຢູ່ທາງອາເມລິກາເດີພໍ່ເດີ. ໂດຍ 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 ໃຫ້ເລີຍອັນນີ້ເດ້. ຂອບໃຈເດີພໍ່. ນີ້ ອວດເຈົ້າ ອວດເຈົ້າ ອວດເຈົ້າ. ຂອບໃຈຜູ້ທີ່ເພິ່ນໃຫ້ເງິນເນາະ. ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ. ໂດຍ ສ່ວນທາງຊ່ອງຂອງລູກກໍຄືເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນຄືກັນ ກໍຊື່ວ່າແມ່ລິນຢູ່ທາງສະວີເດັນ. ລູກກໍຈະໃຫ້ 100,000 ກີບເນາະ ເປັນກຳລັງໃຈໃຫ້ພໍ່ເພິ່ນ. ໂດຍ ອວດເຈົ້າເດ້ພໍ່ ອວດເຈົ້າເພິ່ນເດ້. ອວດເຈົ້າ ອວດເຈົ້າ. ໂດຍ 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 ກະທາງຊ່ອງຂອງລູກກະຈະເປັນເງິນຂອງແມ່ໂຣສຢູ່ທາງສະຫະລັດອາເມລິການະ ຊ່ວຍໄປ 100,000 ກີບ ເອົາໄວ້ ຖ້າຫາກວ່າທາງຄູຄິວຊື້ເຂົ້າ ທາງຄູດອຍຊື້ເສື້ອ ກໍເອົາຂອງລູກນີ້ໄປຊື້ສົ່ງນະ. ເອົາ. ຢູ່ດີມີແຮງເດີ. ດັບໝົດນີ້ ນີ້ ໂດຍ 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 ໂດຍ. ໂອເຄ ກະບໍ່ຊັ້ນກະຂໍໃຫ້ພໍ່ເຖົ້າຢູ່ດີມີແຮງເດີ. ເອົາເງິນນີ້ໄປຊື້ແນວຢາກແນວກິນ. ເພິ່ນກະເຖົ້າແກ່ເນາະ ຄູດອຍເນາະ. ໂດຍ ໂດຍ ບໍ່ ໂດຍ ຢູ່ຊູ ກໍບໍ່ໄດ້ຢູ່ບໍ່ໄດ້ເຊົາ ຢູ່ໝໍ ຍັງເຂົ້າປ່າທຸກມື້ ທຸກມື້ ຢູ່ໝໍເນາະ. ໂດຍ ກະດຽວລູກຈະເວົ້າແລ້ວກະ ອັນຜູ້ໃຫຍ່ບ້ານ ຫຼືວ່າອີ່ພໍ່ລະແມ່ນແປໃຫ້ເພິ່ນຟັງເດີ. ອັນເປັນແນວໃດກະໃຫ້ເພິ່ນນີ້ ເພິ່ນນັ້ນ ດີ ໃຫ້ອັນອີ່ພໍ່ເພິ່ນເທົ່ານີ້ກໍໄດ້ເນາະພໍ່ເນາະ. ໄດ້ ໂດຍ ກະເປັນແນວໃດກະໃຫ້ອີ່ພໍ່ເພິ່ນສູ້ໆ ມີຫຍັງກະຄືພວກລູກໄດ້ມາຮອດກະຈະມາເປັນກຳລັງໃຈໃຫ້ແບບນີ້ຫັ້ນແຫຼະ. ເທື່ອໜ້າຫາກວ່າໄດ້ມາຕື່ມກະຈະມາຫາເພິ່ນ ກະແນວໃດເພິ່ນເປັນຈັ່ງໃດກະຢູ່ຈັ່ງໃດກະໃຫ້ເພິ່ນສູ້ຕໍ່ໄປຫັ້ນແຫຼະ. ຈຸລູກຈຸຫຼານກະເປັນກຳລັງໃຈໃຫ້ເດີ. ເປັນຫຍັງ ກໍຂອບອົກຂອບໃຈນຳເດີ. ຕົວມາແປໃຫ້ມັນ ແປໃຫ້ ແປເລີຍພໍ່ ແປເລີຍ ມາເລີຍ. ເຂົ້າມາອຸດໜູນຈິດໃຈໃຫ້ມັນສູ້ໃນຕໍ່ໄປແດ່ ມັນລ້ຽງຊີວິດໃຫ້ມັນໄດ້ຈົນ ແມ່ນໆ ບໍ່ຈົນໝົດຊີວິດ. ແລ້ວກໍຕອນນີ້ຈະມານອກ ຈະມາຄົນເດີນຫາ ຈະມາປ່າວໍ ແລ້ວລູກໆວ່າແລ້ວມານອກກໍເນາະ ກໍເຈົ້າຈະມານອກຢູ່ໝໍ ຢູ່ຄົນເດີນຫາ ຢູ່ຄົນເດີນຫາ ຢູ່ປ່າວໍ ປ່າວໍ ລະມອນຍັງ ຄົນຢູ່ໄດ້ ນອກປູດອຸຕົວ ບໍ່ຈິດຕົວ. ໂອເຄ ເອົາ ບໍ່ຊັ້ນກໍຈຸລູກຈຸຫຼານຊິໄດ້ກັບແລ້ວເນີ. ໄປດີ. ໂດຍ ຂອບໃຈຫຼາຍເນີ ນາຍບ້ານເນີ. ໂດຍ ຂອບໃຈຫຼາຍ ໂດຍ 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 ຂອບໃຈຫຼາຍ ມີແຮງໝົດສູ່ຄົນເດີ. ໂດຍ ມີແຮງໝົດສູ່ຄົນ ໂດຍ ບໍ່ເປັນຫຍັງ ໂດຍ ໂດຍ ຂອບໃຈແຫຼະ. ນີ້ເນາະພີ່ນ້ອງ ແມ້ກະທັ່ງສົ່ງພີ່ນ້ອງເນາະນີ້ ເກີບກໍຂາດທັງຄູ່ເລີຍ ເກີບ ສົ່ງ ຂາດສອງເບື້ອງເລີຍ ເກີບໃສ່ມາ ມັນຫຍັງກໍຂາດໝົດພີ່ນ້ອງເອີຍເນາະ. ສຸດແລ້ວຄວາມມັນສູ້. ໂອເຄເດີພໍ່ເດີ ບາຍບາຍເບິ່ງ ບາຍບາຍເບິ່ງ ບາຍບາຍ ລູກ ຈະລຸກກັບກ່ອນ ບາຍບາຍ. ໂດຍ ໂດຍ ຫຼັງຈາກທີ່ວ່າຄູດອຍກັບທີມງານກະໄດ້ໄປໂອ້ໄປລົມ ໂດຍ ໂອ້ ລືມໝວກກັນນັອກເນາະພີ່ນ້ອງ ຄູດອຍລືມໝວກກັນນັອກ ກໍຄືນ້ອງໆເພິ່ນນີ້ມາບອກຄູດອຍພີ່ນ້ອງເອີຍເນາະ. ນີ້ ເອົາໝວກກັນນັອກປະຢູ່ນີ້ ແລ້ວກະນ້ອງໆເພິ່ນເອີ້ນວ່າ ເຮີ້ຍ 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 ເຮີ້ຍ. ຂອບໃຈເດີ ຂອບໃຈເດີ. ໂດຍເນາະພີ່ນ້ອງ ກະເປັນອີກເຂດໜຶ່ງພີ່ນ້ອງເນາະ ທີ່ວ່າໜັກສົມຄວນພີ່ນ້ອງເອີຍເນາະ ເພາະວ່າພໍ່ເພິ່ນກໍຄືບໍ່ມີລູກບໍ່ມີຫຼານ ກໍຄືໃຊ້ຊີວິດຢູ່ຄົນດຽວພີ່ນ້ອງ. ແຕ່ວ່າຕອນຍັງໜຸ່ມຕອນຍັງນ້ອຍນີ້ກໍຄືເຮັດວຽກມີຫຍັງກໍຄືດຸໝັ່ນຂະຫຍັນພຽນເນາະ ແຕ່ວ່າດຽວນີ້ກໍຄືເປັນ ຄືເພິ່ນເຖົ້າແກ່ແລ້ວພີ່ນ້ອງເນາະ ແລ້ວກະເລີ່ມຈະເຂົ້າໄວຊະລາ ແລ້ວກະເລີ່ມບໍ່ມີເຫື່ອບໍ່ມີແຮງທີ່ວ່າຈະເຮັດຫັ້ນແຫຼະພີ່ນ້ອງເອີຍເນາະ. ກະດຽວນີ້ຕາມອາຊີບຫຼັກໆທີ່ວ່າເພິ່ນເຮັດກໍຄືເຮັດມັນ ເພື່ອທີ່ວ່າຈະບັນເທົາເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ. ເວລາທີ່ວ່າບໍ່ມີເຂົ້າກິນກະກິນມັນຫັ້ນຕາງເຂົ້າພີ່ນ້ອງເອີຍເນາະ. ແລ້ວກະອີກອັນໜຶ່ງກໍຄື ພໍ່ເຖົ້າເພິ່ນກໍຄືຖັກຍຸງກວາດເອົາໄປຂາຍພີ່ນ້ອງເອີຍເນາະ. ກະໜັກໜ່ວງພີ່ນ້ອງເນາະ. ກະໃນການມາຄັ້ງນີ້ກໍຄືທາງຊ່ອງຂອງຄູດອຍ ແລ້ວກະຊ່ອງຂອງບ່າວລີ ແລ້ວກະຊ່ອງຂອງຄູຄິວເນາະ ກະຄືມາເປັນກຳລັງແຮງໃຈໃຫ້ພໍ່ເພິ່ນເນາະ. ກະຊ່ອງໜຶ່ງກໍຄື 100,000 ກີບ ຊຶ່ງວ່າເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນເນາະພີ່ນ້ອງເນາະ. ກະສ່ວນຊ່ອງຂອງຄູດອຍເອງກໍຄືເປັນເງິນຂອງ ກໍຄືຜູ້ໃຫຍ່ໃຈບຸນຊື່ວ່າແມ່ລິນຢູ່ທາງສະວີເດັນເນາະ ກະຊ່ວຍໃຫ້ພໍ່ເຖົ້າເພິ່ນກໍຄື 100,000 ກີບເນາະ. ກະສຸດທ້າຍນີ້ກະບໍ່ມີຫຍັງຫຼາຍເນາະ ມີແຕ່ຄຳຂໍອວຍໄຊໃຫ້ພອນເນາະ ໃຫ້ຜູ້ໃຫຍ່ໃຈບຸນໝົດສູ່ຜູ້ສູ່ຄົນເນາະ ທັງສາມຊ່ອງ ແລ້ວກະໂດຍສະເພາະຊ່ອງທາງຂອງຄູດອຍເນາະ ກໍຄືແມ່ລິນຢູ່ທາງສະວີເດັນເນາະ. ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ກະປອດສະຈາກໂລກໄພໄຂ້ເຈັບ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸພີ່ນ້ອງເອີຍເນາະ. ແລ້ວກະສຳລັບຄລິບນີ້ຄູດອຍກັບທີມງານຕ້ອງຂໍຕົວລາໄປກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສ່ວນຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບມື້ນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.